ສະບາຍດີທ່ານຜູ້ຊົມເນາະ. ພາບບັນຍາກາດນີ້ກໍຍັງເປັນພາບບັນຍາກາດທີ່ເຝົ້າລະວັງ ແລ້ວກໍເບິ່ງແຍງການເຂົ້າປ່າຂອງພີ່ນ້ອງເຜົ່າທອງເຫຼືອງເຮົາ. ສາວຕິກແທ້ບໍ່ໄປລະ ນອນລະ. ຢອງລູກ ປະມານຈັກໂມງລູກຊິອອກໄປນະ? ປະມານຈັກໂມງລູກຊິໄປປ່ານະ? 10 ໂມງ. 10 ໂມງ. ຕອນນີ້ເວລາຢູ່ 11 ໂມງ 13. ຈັກຄົນຊິໄປ? ວ່າອີມີຊິໄປ. ອີມີນະ? ບໍ່ວ່າ ຜູ້ໃດຊວນ? ອີວັດຊວນເນາະ. ເພາະດຽວນີ້ຫັ້ນ ບ່າວມານຳມາຕຳຕີລາຄາພີ່ນ້ອງ. ຢາກເລີຍບາຍ ແມ່ນຢາກເລີຍບາຍ. ຖືວ່າດຽວນີ້ຫັ້ນ ການຈັດຕັ້ງກັນນີ້ມາເປັນຈຸ ເປັນຈຸ ເປັນຈຸ ຄືພໍ່ບຸນໄທນີ້ມາບໍ່ສຳເລັດ ແມ່ເຖົ້າມິດມາ ແມ່ເຖົ້າມິດບໍ່ໄດ້ມາພີ່ນ້ອງ. ແລ້ວກໍປ່ອຍໃຫ້ໝໍນີ້ມາ ບາດນີ້ໝໍວາດນີ້ມາ. ໃຊ່ ອ້າຍວາດໄປໃສແລ້ວ? ບໍ່ຮູ້. ໂທລະສັບລຸງຍັງໃຊ້ໄດ້ຢູ່. ຈອມເຮັດແຕກ ຈອມເຮັດແຕກ. ມັກໃສ່ໃສ່ຄໍຂະໜາດພີ່ນ້ອງເອີຍ. ເອົາ ອີວາດໄປໃສ? ໂອ້ ບໍ່ຕົ້ມເລີຍ ນ້ຳບາດານດີກວ່າກິນນ້ຳຫ້ວຍແລ້ວລະ ແຊບ. ຈຸດດີນ້ຳຢູ່ເຂດນີ້ນີ້ຈະບໍ່ມີຖ່ານຫີນປູນພີ່ນ້ອງເອີຍເນາະ. ຄືວ່າຫຼາຍແນະນຳແລ້ວ ເຂົາເຈົ້າຕົ້ມ ເຂົາເຈົ້າກໍບໍ່ຕົ້ມພີ່ນ້ອງເອີຍ. ມັນກໍດີກວ່າກິນນ້ຳຫ້ວຍນ້ຳຮ່ອງແລ້ວລະ. ໂອ້ໂຕ ໂອ້ ແມ່ເຖົ້າແພດ ມາຫຼິ້ນນຳຫຼານ. ນີ້ພີ່ນ້ອງເອີຍເນາະ ນີ້ແຫຼະ ຢາກໃຫ້ໝໍນີ້ໄປນຳພີ່ນ້ອງເອີຍ. ແມ່ເຖົ້າມີກໍວ່າຢາກໄປ ອີມີກໍຢາກໄປເນາະ. ຈັກ ແມ່ນຫໍ່ເຄື່ອງໄວ້ ຫໍ່ເຄື່ອງໄວ້ແລ້ວ. ຢາສາມສີ່ກອກແລ້ວບໍ່ໄປປານນີ້. ອ້າຍບຸນຫຼອດ ອ້າຍບຸນຫຼອດ ອ້າຍວາດ. ຈັກໂມງຊິໄປ? 2 ໂມງກໍໄປ. 2 ໂມງກໍໄປ. ເອົາ ມັນແດດຮ້ອນ ຍ່າງໄປນີ້ມັນຮ້ອນ. ເຈັບຫົວ. ລືມບໍ່ໄດ້ຊື້ເຫຼົ້າກິນ. ຊື້ເຫຼົ້າ. ລືມກາຍແລ້ວ ລືມກາຍແລ້ວ. ມາທະນາກ່ອນ. ໄດ້ຊີ້ນໄດ້ຫຍັງໄປຂາຍ. ເອີຍ ຢ່າຈູບແມ່ບອກເວີ. ຢ່າຈູບກໍເອົາແລ້ວເນາະ. ຄົນປ່າຍັງສູບດີ ອັນຜູ້ລາວບໍ່ຕ້ອງສູບ. ເໝັນ. ຕ້ອງຄົນປ່າສູບເໝັນກໍຢ່າ. ນັ້ນ ກ້ອນຫີນທີ່ແທ້ງ. ອີຍົງນີ້ຊ່າງເວົ້າຊ່າງວ່າໄປ. ພໍລູກບໍ່ສູບ ບໍ່ສູບກໍໄດ້ຕິລູກ ບໍ່ດີກໍລູກສູບຢານະ. ບໍ່ຕ້ອງຫຼິ້ນນະ. ໂອ້ ເວົ້າໃສ່ກ່ອນແລ້ວເດ້ພີ່ນ້ອງເອີຍ. ຢ້ານ ຄົນປ່າສູບບໍ່ເປັນຫຍັງ ເໝັນກະຢ່າ ເພິ່ນວ່າ. ຜູ້ລາວອັນສູບເໝັນ. ເນີ ແລ້ວຄົນປ່າສູບບໍ່ເໝັນ? ເອົາກ້ອນຫີນນັ້ນ. ໂອ້ຍ ອະນາຄົດເອີຍ. ແມ່ນຢ້ານຫິງເກ້ ຢ້ານຫິງເກ້ຕິດ. ຢ້ານຫິງເກ້. ປ້າ ກິນຄວັນເລີຍ ຄືບໍ່ເຫັນຄວັນອອກເລີຍ ກິນເລີຍ ຕິດແທ້ດຽວນີ້. ພຸ້ນນະ ບໍ່ຕິດມັນຊິວ່າເຊື່ອໃດນັ້ນນີ້. ໂອ້ ຄົນລາວສູບບໍ່ໄດ້ເນາະ. ສູບບໍ່ໄດ້ ມີແຕ່ຄົນປ່າ ຢອມບຣີ ຢອມບຣີ ຍັງວອກ. ໂອ້ ອັນນ່າ ຈາລາວ ຈາລາວ ບໍ່ຕ້ອງສູບ. ໂອ້ ລູກສູບຫອມດີນີ້ ຫອມນີ້. ຄິ້ວເຫຼັກ. ໂອ ຕິກອກກະຈານເນາະ ຕິກອກແນວຈະບາກຸງບາກຸງປື. ຄ່ຳໜາວ. ໂອ້ຍ ເອົາຜ້າຫົ່ມຫັ້ນປູ ພີ່ນ້ອງເອີຍ ນອນ. ປາໂທ້ ເປັນຕູໝົດ. FC ຄົງຈະເຂົ້າໃຈນຳບ່າວບຸນນຳແລ້ວເນາະ. ຫ້າມທຸກຢ່າງຫ້າມບໍ່ໄດ້ ຫ້າມເທົ່າໃດ ເຂົາຍິ່ງຕາມຍິ່ງໜີ ພີ່ນ້ອງເອີຍ. ເຫັນບໍ່? ເຂົາສູບນະ ເຂົາເວົ້າລັດໜ້າກ່ອນລະເດ້ ວ່າຄົນລາວສູບບໍ່ໄດ້ ຄົນປ່າຈຶ່ງສູບໄດ້ ເຂົາວ່າ. ເອົາໄປສູບຢູ່ປ່າ ກອກນະ ເອົາໄປສູບຢູ່ປ່າ. ໂອ້ຍ ໜ້າຕາຮູບຮ່າງບໍ່ຄ່ອຍດີ ພີ່ນ້ອງເອີຍ. ສຸດທ້າຍມາ ຜູ້ລາວແຮ່ບໍ່ຕ້ອງສູບເໝັນ ຕອມລະບຣີ ເດີກໍສູບໄດ້. ພໍ່ກໍບໍ່ຢາກໃຫ້ສູບແຫຼະລູກ ມັນເໝັນ ແຕ່ກໍຫ້າມບໍ່ໄດ້ນະ ພີ່ນ້ອງເອີຍເນາະ. ບາງຄົນສອນເຮົາຊ້ຳ ຄົນປ່າສູບໄດ້ ຄົນບ້ານ ຄົນລາວສູບບໍ່ໄດ້ ເພິ່ນວ່າ. ໂອ້ ຄົນລາວອັນແມ່ເຖົ້າກໍສູບ ຄື ໂອ້ຍ ຊີວິດອະນາຄົດເອີຍ. ແມ່ອີມິດຫັ້ນເຖົ້າ ເຂົາກໍສູບ ສູບຢາ. ອັນຜູ້ບ່າວຜູ້ສາວເຂົາບໍ່ສູບ ສູບແຕ່ແມ່ເຖົ້າພໍ່ເຖົ້າຫັ້ນແຫຼະ ເຂົາສູບຕະຫຼອດ. ຍົກເອີຍ ໂອ້ຍ ຫຼ້າເອີຍ. ແຕ່ເວັນແຕ່ກຳວ່າແຫຼະ ພີ່ນ້ອງເອີຍ. ຄືປູຊິນີ ປູຊິນີ ໄຕ່ ໄຕ່ ໄຕ່ເບິ່ງເຫັນຈັກ ຈັບ. ນັ້ນ ເດີນທາງປອດໄພ ໂຊກດີເດີ. ແລ້ວຜູ້ເຖົ້າຜູ້ແກ່ບໍ່ຕ້ອງຊວນໄປເດີ. ແມ່ເຖົ້າມີ ຈຸອີຈອມບໍ່ຕ້ອງຊວນເດີ. ໃຫ້ເຂົາຢູ່ບ້ານ ຂຶ້ນຮອດເຂົາແລ້ວກໍອອກມາຫາເອົາເດີລູກເດີ. ເດີອາຍົງເດີລູກເດີ. ນະ ອັນນັ້ນກໍສູບຢາອີກແຫຼະ ເຢີມບຣີ. ຢູ່ບ້ານຈາດຣຸນ ໜ້າຈາກເງິນຈາລາວຈາດຣຸນ. ເບິ່ງລີລາທ່າທີ ຢາກໃຫ້ທຸກຄົນມາເຫັນອັນແບບຕົວຈິງຕົວເປັນກ່ອນ ພີ່ນ້ອງເອີຍ. ເອີ ໂທ້ ເອົ້າ ລູກຈອມກັບໄຜທົ່ງຊິໄປປ່າເນີ. ຊິໄປປ່າ ບໍ່ໄປຕິ ໄປນີ້. ໂອ້ໂຫ ຢ່າໄປເຖີລູກເອີຍ ຢູ່ບ້ານນຳພໍ່ນຳແມ່ເອົາ. ຢູ່ບ້ານຢູ່ມີເຂົ້າກິນ ມີນ້ຳອາບ ມີ ຢູ່ ໃນສະໝອງນີ້ຄິດແຕ່ປູພີ່ນ້ອງ ຄິດແຕ່ປູ ຄິດແຕ່ສັດປ່າ ຄິດແຕ່ຂອງກິນແບບ ໄກ່ລາວ ອັນນ່າ ໄກ່ລາວບໍ່ມັກ ໄກ່ລາວບໍ່ມັກ ປູລາວບໍ່ມັກພີ່ນ້ອງ. ປູລາວປ່ອຍບໍ່ມັກ ປູລາວບໍ່ມັກ ມັກປູຄົນປ່າ. ຂຸດມັນກິນ ເບິ່ງບໍ່ມີເຂົ້າ ຂຸດມັນກິນ. ໂອ້ ບໍ່ມີເຂົ້າແລ້ວກໍຂຸດມັນກິນ ແຊບບໍ່? ກໍອີ່ມນະລູກ. ອີ່ມ ກັບເຂົ້າອີ່ມ. ມັນກັບເຂົ້າຫັ້ນ. ບໍ່. ເຂົ້າກໍ ຕົ້ມແກງກິນອີ່ມ. ຫາ ເອົາແຕ່ເວນແຕ່ກຳວ່າວິຖີຊີວິດຂອງໃຜມັນ. ດຽວອີ່ພໍ່ຂຶ້ນໄປເບິ່ງວຽກເທິງກ່ອນ ໄປແລ້ວກະຄັນຄຶດຮອດອີ່ພໍ່ອີ່ແມ່ ຄຶດຮອດແມ່ລີ ຄຶດຮອດນັ້ນແລ້ວກະໄດ້ປູເດີ ມາຫາແມ່ນົກ ພາໄປຂາຍເດີ. ໂຊກດີ ບາຍບາຍເດີ ບາຍບາຍເດີລູກ. ຢ່າບໍ່ເບິ່ງກັນເດ້ ພີ່ນ້ອງເນາະ ຈັ່ງຊັ້ນແຫຼະ. ເຫັນອັນນີ້ແຫຼະ ບ່າວນຳຄິດວ່າຊິນຳໄປກະບໍ່ເກີດແລ້ວພີ່ນ້ອງເອີຍ. ຂະໜາດສ່ຳນີ້ຍັງບໍ່ເຂົ້າກັນລະ ໄປເຂົ້າປ່າແຮ່ງເປັນລາຍມາ. ປ່ອຍໄປຕາມເວນຕາມກຳພີ່ນ້ອງເອີຍ. ຜູ້ໃດຢູ່ກະຢູ່ ຜູ້ໃດໄປກະໄປ ບໍ່ວ່າກັນແຫຼະ. ເຮັດສະແດງເຮົາເຮັດດີທີ່ສຸດແລ້ວເນາະ ບຸນຫຼອດເນາະ. ແມ່ເຖົ້າມີກໍຊິໄປປ່າ ບໍ່ໄປຕິ? ບໍ່ໄປເດີ ຢູ່ນຳລູກເດີ. ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະ.